ແລ້ວເຮົາຊິມາ ຫຼັງຈາກເຮົາມາຣີວິວໂຕເກັບສຽງນີ້ຮຽບຮ້ອຍເນາະ ໂຕນີ້ຈະເປັນເກັບສຽງ ແລ້ວໂຕນີ້ເຮົາຈະມາຣີວິວຕໍ່ ໂຕນີ້ຈະເປັນເລົາຂອງຮ້ານເຮົາເຂົ້າມາໃໝ່ເນາະ ເຂົ້າມາຈາກສະວິດເນາະ ໂຕນີ້ຈະເປັນເລົາ FX Air Gun ເນາະ Made in Swiss ໂຕນີ້ຂະໜາດຈະຢູ່ 5.5 ເນາະ ສຳລັບເລົາໂຕນີ້ເຮົາຈະມີ QR code ໂຕນີ້ຈະເປັນຮັບປະກັນໃຫ້ເນາະ ໂຕນີ້ເນາະ ສຳລັບ QR code ໂຕນີ້ສາມາດສະແກນໄດ້ເນາະ ເຮົາຊິມາແນະນຳວິທີສະແກນໃຫ້ເບິ່ງເນາະ ສຳລັບ iPhone ເຮົາຈະເຂົ້າໂຕສະແກນເນາະ ຫຼືວ່າ Android ເຮົາຈະເຂົ້າໂຕທີ່ເປັນ Google ເນາະ ໂຕນີ້ເຮົາຈະມາສະແກນໂຕ QR ນີ້ເນາະ ນີ້ QR ນີ້ ເຮົາຈະສາມາດສະແກນໂຕນີ້ເນາະ ຫຼັງຈາກສະແກນໂຕນີ້ປຶບເນາະ ສະແກນໂຕນີ້ນີ້ ມັນຈະຂຶ້ນຢູ່ໂຕນີ້ເນາະ ມັນຈະຂຶ້ນເດ້ງໂຕນີ້ມາ ເຮົາຈະກົດເປີດ QR ນີ້ເນາະ ເປີດ QR ນີ້ ໂຕນີ້ຈະຂຶ້ນລາຍລະອຽດ ແລ້ວກໍສິ່ງທີ່ເຮົາຮັບປະກັນເນາະ ໂຕນີ້ແມ່ນຂໍ້ມູນຂອງຍີ່ຫໍ້ເນາະ ເຂົ້າມາລິງຈະເປັນຂໍ້ມູນຂອງຍີ່ຫໍ້ ຖ້າສົນໃຈເຮົາກໍກົດເຂົ້າສົນໃຈນີ້ເນາະ ແລ້ວມັນຈະເດ້ງຂຶ້ນ WhatsApp ແລ້ວເຮົາຈະແຊັດຫາອັນໂຕນັ້ນເນາະ ໂຕນີ້ຈະເປັນຄລິບຣີວິວ ເຮົາກໍສາມາດກົດເຂົ້າເບິ່ງຄລິບຣີວິວນີ້ໄດ້ເນາະ ກໍຄືຄລິບຣີວິວນີ້ ມັນຈະເດ້ງເຂົ້າຊ່ອງໂຕທີ່ FX Air Gun ເນາະ Made in ລາຍລະອຽດ ສາມາດເຂົ້າໄດ້ຢູ່ໃນ YouTube ເນາະ ແຕ່ລະຄົນສາມາດເຂົ້າເຖິງໄດ້ ໃນ iPhone ກໍຄືເມື່ອກີ້ນີ້ເນາະ ວິທີສະແກນ ນີ້ ສຳລັບໂຕນີ້ ເລົາໂຕນີ້ເນາະ ເຂົ້າມາໃໝ່ໆ ເຮົາຊິມາເບິ່ງກຽວນຳກັນເນາະ ເຮົາຊິມາເບິ່ງກຽວນຳກັນ ນີ້ ຮັບປະກັນ ເຮົາຮັບປະກັນກຸ່ມໃຫ້ເນາະ ໂຕນີ້ເນາະ ໂຕນີ້ແມ່ນມື້ຄືນບໍ່ຢາກເຫັນດີເນາະ ໂຕນີ້ຈະເປັນກຽວເນາະ 12 ກຽວເນາະ ໂຕນີ້ ນີ້ ກຽວງາມໆ ໂຕນີ້ສຳລັບກຽວເນາະ ໂຕນີ້ແມ່ນລາຍລະອຽດເນາະ ລາຍລະອຽດ ເນື້ອຖືວ່າໂອເຄເລີຍເນາະ ໂຕນີ້ແມ່ນນຳເຂົ້າຈາກນອກເນາະ ລູກຄ້າຜູ້ໃດສົນໃຈສາມາດທັກເບີໄດ້ເນາະ ເບີໂທໜ້າໂປຣໄຟເດີ ຖືກແລ້ວບໍ່ຫຼົ່ນເນາະ ຍິງກົກຫຸ່ງໂຕນີ້ເນາະ ເກຍລອງຍິງກົກຫຸ່ງ ກີ້ໝາກຕົກເລີຍເນາະ ນີ້ ຍິງໝາກຕົກເມື່ອກີ້ນີ້ ຄລິບນີ້ກໍມີແຕ່ສ່ຳນີ້ເນາະ ລູກຄ້າ.